ວັດໂພນທອງວະນາລາມ ບ້ານໂພນໂຮມ ຕັກບາດຖວາຍພະໄຕປິດົກ ແລະ ຜ້າປ່າສາມັກຄີ. ກິດຈະກຳຕັກບາດຖວາຍພະໄຕປິດົກ ແລະ ຖວາຍຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸຕິພະສົງ ທີ່ວັດໂພນທອງວະນາລາມ ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າ ມື້ແຮມ 7 ຄ່ຳ ເດືອນ 5 ລາວ ພ.ສ. 2569 ກົງກັບວັນທີ 9 ເມສາ ຄ.ສ. 2026 ນີ້. ຝ່າຍສົງນຳໂດຍພະອາຈານ ດວງຈັນ ວົງພາສີ ຄະນະກຳມະການອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ, ຕາງໜ້າການນຳພັກລັດເຂົ້າຮ່ວມມີທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງບຸນເໜືອ, ຄອບຄົວການນຳ ພ້ອມອົງການປົກຄອງເມືອງບຸນເໜືອ ແລະ ບ້ານໂພນໂຮມ, ພຸດທະສາສະນິກະຊົນຊາວແຂວງຜົ້ງສາລີ ຮ່ວມທຳບຸນນຳ. ພິທີເລີ່ມຕົ້ນດ້ວຍການແຫ່ພະໄຕປິດົກ ແລະ ຜ້າປ່າສາມັກຄີ, ເຊິ່ງແມ່ນເປັນການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳທາງພຸດທະສາສະໜາ ເພື່ອຮັກສາໄວ້ຂະໜົບທຳນຽມ ຮີດຄອງປະເພນີອັນດີງາມ, ເຊິ່ງເປັນມູນມໍລະດົກວັດທະນະທຳອັນລ້ຳຄ່າຂອງປວງຊົນລາວ ໃຫ້ຍືນຍົງຄົງຄຸນຄ່າຢູ່ຄູ່ກັບຄົນລາວ ກໍຄືຊາດລາວຕະຫຼອດໄປ. ແລະ ອີກດ້ານໜຶ່ງກໍເພື່ອເປັນການປຸກລະດົມທຶນຈາກທຸກພາກສ່ວນຂອງສັງຄົມປະກອບສ່ວນເຂົ້າໃນການພັດທະນາວັດວາອາຮາມ, ໂດຍສະເພາະແມ່ນການສົມທົບທຶນສ້າງກຸຕິພະສົງຈຳນວນ 10 ຫ້ອງ. ຈາກນັ້ນໄດ້ມີການຕັກບາດຢາດນ້ຳ ຖວາຍສັງຄະທານຕາມຮີດຄອງປະເພນີທີ່ດີງາມຂອງຄົນລາວ ທີ່ເຄີຍປະຕິບັດມາແຕ່ດຶກດຳບັນ, ກໍເພື່ອອຸທິດບຸນກຸສົນໃຫ້ແກ່ອົງພະພຸດທະເຈົ້າ ແລະ ເພື່ອອຸທິດບັນພະບຸລຸດ, ເປັນການສ້າງບຸນກຸສົນ ແລະ ແຜ່ສ່ວນກຸສົນໃຫ້ກັບຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວ ໃຫ້ຮັບຮູ້ ແລະ ມາຕ້ອນຮັບຈັບຈູມເອົາ. ພ້ອມນີ້ກໍເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ບູຮານະການ, ທັງເປັນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາທີ່ເຄີຍສືບທອດກັນມາ ໃຫ້ຢູ່ຄຽງຄູ່ກັບຊາວລາວທີ່ເກີດໃໝ່ໃຫຍ່ລຸນ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວ ໃຫ້ມີຄວາມຍືນຍົງຕະຫຼອດໄປ, ທັງສະແດງໃຫ້ເຫັນເຖິງເອກະລັກຮີດຄອງປະເພນີ, ມູນເຊື້ອວັດທະນະທຳອັນດີງາມຂອງຊາດລາວ. ຂໍອະນຸໂມທະນາສາທຸທຸກຄົນຄັບ.